ສະບາຍດີບັນດາທ່ານ. ຂ້າພະເຈົ້າຮູ້ສຶກປີຕິຍິນດີ ແລະ ເປັນກຽດຢ່າງຍິ່ງ ທີ່ໄດ້ຕາງໜ້າໃຫ້ແກ່ຄະນະນຳ, ໃຫ້ແກ່ຜູ້ບໍລິຫານມະຫາວິທະຍາໄລແຫ່ງຊາດ ມາຖະແຫຼງຂ່າວຕໍ່ບັນດາທ່ານໃນມື້ນີ້, ບໍ່ພຽງແຕ່ໃນຖານະຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດເທົ່ານັ້ນ, ແຕ່ຫາກແມ່ນໃນຖານະຜູ້ທີ່ໄດ້ມີສ່ວນຮ່ວມ ທັງເປັນສັກຂີພະຍານດ້ວຍຕົນເອງ ນັບຕັ້ງແຕ່ການສ້າງຕັ້ງ ແລະ ພັດທະນາມະຫາວິທະຍາໄລແຫ່ງຊາດ ຕະຫຼອດໄລຍະ 30 ປີຜ່ານມາ. ພວກເຮົາມາເຕົ້າໂຮມກັນ ນະ ທີ່ນີ້ ແມ່ນເພື່ອຖະແຫຼງຂ່າວຢ່າງເປັນທາງການ ໃນການກະກຽມການສະເຫຼີມສະຫຼອງປະຫວັດສາດຂອງມະຫາວິທະຍາໄລແຫ່ງຊາດ ທີ່ສ້າງຕັ້ງມາຄົບຮອບ 30 ປີ ກໍຄືວັນທີ 5 ພະຈິກ 1996 ຫາວັນທີ 5 ພະຈິກ 2026 ທີ່ຈະມາເຖິງໃນທ້າຍປີນີ້, ເຊິ່ງກໍເປັນເວລາ 30 ປີ ທີ່ມີການເຕົ້າໂຮມເອົາສາມມະຫາວິທະຍາໄລ ແລະ ເຈັດສະຖາບັນການສຶກສາຊັ້ນສູງໃນລາວ ເຂົ້າເປັນມະຫາວິທະຍາໄລແຫ່ງດຽວ ເອີ້ນວ່າມະຫາວິທະຍາໄລແຫ່ງຊາດ, ເຊິ່ງຖືວ່າເປັນມະຫາວິທະຍາໄລສັງລວມແຫ່ງທຳອິດພາຍໃນ ສປປ ລາວ. ກ່ອນທີ່ຈະກ່າວເຖິງລາຍລະອຽດຂອງແຜນການສະເຫຼີມສະຫຼອງ, ຂ້າພະເຈົ້າຂໍແຈ້ງໃຫ້ບັນດາທ່ານຊາບກ່ຽວກັບວຽກງານກະກຽມອອກແບບເບື້ອງຕົ້ນ ຫຼືວ່າທີມຂອງງານອັນນີ້ ແລະ ກະໂລໂກ້ຂອງງານ ໃນການສະເຫຼີມສະຫຼອງວັນສ້າງຕັ້ງມະຫາວິທະຍາໄລແຫ່ງຊາດຄົບຮອບ 30 ປີ ຖືວ່າແມ່ນໄດ້ສຳເລັດ ແລະ ກະມີຄວາມພ້ອມແລ້ວ. ສັນຍະລັກດັ່ງກ່າວນັ້ນຈະຖືກນຳໃຊ້ເຂົ້າໃນທຸກຂະບວນການໂຄສະນາປະຊາສຳພັນ ຜ່ານສື່ສັງຄົມອອນລາຍ ແລະ ກະໃນເວັບໄຊທາງການຂອງມະຫາວິທະຍາໄລແຫ່ງຊາດ. ໂລໂກ້ດັ່ງກ່າວນັ້ນແມ່ນສະທ້ອນເຖິງເສັ້ນທາງແຫ່ງການເຕີບໃຫຍ່ຂະຫຍາຍຕົວຂອງມະຫາວິທະຍາໄລແຫ່ງຊາດ, ເຊິ່ງປະກອບມີຕົວເລກ 30 ກໍຄືໂລໂກ້ທີ່ຢູ່ດ້ານຊ້າຍມືຂອງບັນດາທ່ານຢູ່ໃນເວທີ. ຕົວເລກ 30 ແມ່ນປະສານເຂົ້າກັບຮູບສັນຍະລັກຂອງມະຫາວິທະຍາໄລ ແລ້ວກໍມີສີ່ຄຳ ເຊິ່ງມີຄວາມໝາຍເຖິງສາມທົດສະວັດແຫ່ງຄວາມເປັນເລີດ ແລະ ກໍຮາກເຫງົ້າທາງວັດທະນະທຳ ແລະ ສີຟ້າແມ່ນໝາຍເຖິງຄວາມມຸ່ງໝັ້ນໃນການພັດທະນາຂອງມະຫາວິທະຍາໄລສູ່ລະດັບສາກົນ. ແລະ ຕໍ່ໄປບັນດາທ່ານກໍຈະເຫັນສັນຍະລັກອັນນີ້ປາກົດຢູ່ໃນປ້າຍໂຄສະນາຕ່າງໆ ແລະ ກໍເຄື່ອງທີ່ລະນຶກ ແລະ ກໍສື່ດິຈິຕອນຕ່າງໆ ໃນອີກບໍ່ເທົ່າໃດເດືອນຂ້າງໜ້ານີ້. 30 ປີກ່ອນນີ້ ບັນດາທ່ານຜູ້ກໍ່ຕັ້ງມະຫາວິທະຍາໄລຂອງພວກເຮົາ ໄດ້ວາງວິໄສທັດຂອງມະຫາວິທະຍາໄລແຫ່ງຊາດ ໂດຍມຸ່ງໝັ້ນບໍ່ພຽງແຕ່ສ້າງໄວໜຸ່ມນັກສຶກສາດ້ານວິຊາການເທົ່ານັ້ນ, ແຕ່ຫາກຍັງຈະເປັນຜູ້ປົກປັກຮັກສາຈິດວິນຍານທາງດ້ານວັດທະນະທຳ, ທັງຊຸກຍູ້ການຄົ້ນຄວ້າວິທະຍາສາດ ແລະ ກໍເປັນຂົວຕໍ່ເຊື່ອມໂຍງປະເທດເຮົາກັບພາກພື້ນ ແລະ ສາກົນອີກດ້ວຍ. ໃນມື້ນີ້ ເມື່ອພວກເຮົາໄດ້ຫວນຄືນເບິ່ງວິໄສທັດດັ່ງກ່າວ ແລະ ກໍມຸ່ງໝັ້ນຈະສືບຕໍ່ໄປສູ່ອະນາຄົດ, ພວກເຮົາໄດ້ຕັ້ງຄຳຂວັນໂດຍຍຶດຖືຄຳຂວັນສະເຫຼີມສະຫຼອງທີ່ສາມາດສະທ້ອນເຖິງຈິດວິນຍານ, ຜົນສຳເລັດ ແລະ ກໍຄວາມມຸ່ງຫວັງຂອງພວກເຮົາ ຄືມຸ່ງໝັ້ນສ້າງນັກວິຊາການ, ສືບສານວັດທະນະທຳ, ນຳໜ້າດ້ານວິທະຍາສາດ, ສ້າງບາດກ້າວໃໝ່ສູ່ສາກົນ. ຄຳຂວັນສີ່ປະເດັນສັ້ນໆນີ້ແມ່ນຢັ້ງຢືນເຖິງຄວາມມຸ່ງໝັ້ນ ແລະ ກໍເຈດຈຳນົງຂອງພວກເຮົາທີ່ຈະສືບຕໍ່ພັດທະນາມະຫາວິທະຍາໄລແຫ່ງຊາດໄປສູ່ອະນາຄົດ. ປະເດັນທີ່ວ່າມຸ່ງໝັ້ນສ້າງນັກວິຊາການນີ້ ຖືວ່າເປັນພາລະບົດບາດຫຼັກຂອງມະຫາວິທະຍາໄລແຫ່ງຊາດ, ເພາະຕະຫຼອດໄລຍະ 30 ປີຜ່ານມາ ພວກເຮົາກໍໄດ້ສ້າງນັກສຶກສາໃຫ້ກາຍເປັນນັກວິຊາການອອກຮັບໃຊ້ສັງຄົມ ຈົບໄປແສນກວ່າຄົນລະ ທີ່ເປັນທັງນັກວິສະວະກອນ, ນັກສະຖາປະນິກ, ເປັນຄູສາຂາຕ່າງໆ, ເປັນນັກເສດຖະສາດ, ນັກພາສາສາດ, ນັກກົດໝາຍ, ນັກສັງຄົມສາດ ແລະ ກໍນັກວິຊາການສາຂາຕ່າງໆ 260 ກວ່າຫຼັກສູດ, ນັບຕັ້ງແຕ່ລະດັບອະນຸປະລິນຍາ, ປະລິນຍາຕີ, ປະລິນຍາໂທ ແລະ ປະລິນຍາເອກ, ເຊິ່ງຖືວ່າລ້ວນແຕ່ເປັນຊັບພະຍາກອນມະນຸດທີ່ມີຄຸນນະພາບ, ເປັນກຳລັງອັນສຳຄັນໃນການພັດທະນາ ສປປ ລາວ ຂອງພວກເຮົາ. ແລະ ນອກຈາກນີ້ ພວກເຮົາກໍຍັງໄດ້ສ້າງນັກສຶກສາຕ່າງປະເທດສຳເລັດໄປແລ້ວກໍຫຼາຍພັນຄົນ. ສຳລັບຄຳສັບສືບສານວັດທະນະທຳ ຖືວ່າສະທ້ອນເຖິງຄວາມຮັບຜິດຊອບອັນເປັນເອກະລັກຂອງພວກເຮົາ ໃນຖານະເປັນຜູ້ປົກປັກຮັກສາສິລະປະວັດທະນະທຳ, ຮີດຄອງປະເພນີອັນດີງາມ ແລະ ກໍມໍລະດົກຂອງບັນດາຊົນເຜົ່າໃນລາວ ໂດຍຜ່ານການສຶກສາຢ່າງເປັນທາງການ ແລະ ກໍການຮຽນຮູ້ ນອກຫ້ອງຮຽນ. ສຳລັບຄຳສັບວ່ານຳໜ້າດ້ານວິທະຍາສາດ, ປັດຈຸບັນນີ້ມະຫາວິທະຍາໄລພວກເຮົາພວມຫັນຈາກມະຫາວິທະຍາໄລທີ່ເນັ້ນການສິດສອນໄປສູ່ມະຫາວິທະຍາໄລແຫ່ງການຄົ້ນຄວ້າວິໄຈ. ປັດຈຸບັນການຄົ້ນຄວ້າຂອງພວກເຮົາກໍມີຄວາມຫຼາກຫຼາຍ, ຫຼາກຫຼາຍສາຂາວິຊາ. ໃນນັ້ນອັນທີ່ເດັ່ນໆກໍມີເລື່ອງຊີວະນານາພັນ, ເລື່ອງກະສິກຳແບບຍືນຍົງ, ການພັດທະນາເສດຖະກິດສັງຄົມ, ການພັດທະນາໂຄງລ່າງພື້ນຖານຕົວເມືອງ ແລະ ອື່ນໆ, ໂດຍມີການເຊື່ອມໂຍງກັບຊຸມຊົນວິທະຍາສາດໃນພາກພື້ນ ແລະ ກະລະດັບສາກົນ, ໂດຍຜ່ານກອງປະຊຸມເວທີສາກົນຕ່າງໆ ແລະ ກະຜ່ານວາລະສານວິທະຍາສາດ. ສຳລັບປະເດັນສຸດທ້າຍກໍຄື ສ້າງບາດກ້າວໃໝ່ສູ່ສາກົນ, ຖືວ່າແມ່ນຄຳໝັ້ນສັນຍາຂອງພວກເຮົາສຳລັບທົດສະວັດຕໍ່ໄປ, ໂດຍມີການຮ່ວມມືກັບຫຼາຍພາກສ່ວນ, 360 ກວ່າ MOU MOA ທີ່ພວກເຮົາໄດ້ເຊັນໄປ ແລ້ວກໍຈັດຕັ້ງປະຕິບັດຈົນມາຮອດປັດຈຸບັນ ຕະຫຼອດໄລຍະ 30 ປີ, ເຊັນກັບມະຫາວິທະຍາໄລ, ກັບສະຖາບັນຂອງ 32 ປະເທດ ແລ້ວກໍອົງການຈັດຕັ້ງສາກົນ NGO ແລ້ວກໍເປັນເຄືອຂ່າຍມະຫາວິທະຍາໄລອາຊຽນ ຫຼືວ່າ AUN ແດ່, ແລ້ວກໍໂຄງການ Horizon Europe ແລ້ວກໍ Erasmus Plus ແລະ ອື່ນໆ. ຖືວ່າພວກເຮົາກຳລັງກ້າວສູ່ເວທີສາກົນດ້ວຍຄວາມໝັ້ນໃຈ ແລ້ວກໍມີຈຸດປະສົງທີ່ຊັດເຈນໃນປັດຈຸບັນ. ການສະເຫຼີມສະຫຼອງມະຫາວິທະຍາໄລແຫ່ງຊາດຄົບຮອບ 30 ປີຄັ້ງນີ້ນີ້ ບໍ່ໄດ້ເນັ້ນເລື່ອງຄວາມຫຼູຫຼາຟຸມເຟືອຍ, ແຕ່ຫາກເນັ້ນທີ່ການສ້າງຂະບວນການທີ່ຫຼາກຫຼາຍ, ມີຄວາມຟົດຟື້ນ, ແຂ່ງຂັນພັດທະນາໄປສູ່ຄຸນນະພາບ. ພວກເຮົາໄດ້ກຳນົດກິດຈະກຳໃນຫຼາຍຢ່າງ. ອັນທຳອິດກໍແມ່ນຈະມີການຮິບໂຮມຜົນງານດ້ານຕ່າງໆທັງໝົດຂອງມະຫາວິທະຍາໄລແຫ່ງຊາດ, ແລ້ວກໍຮຽບຮຽງເປັນປຶ້ມປະຫວັດສາດມະຫາວິທະຍາໄລແຫ່ງຊາດຄົບຮອບ 30 ປີ. ຈະມີການຄົ້ນຄວ້າຍ້ອງຍໍຜູ້ທີ່ມີຜົນງານດີເດັ່ນໃນການປະກອບສ່ວນ ນັບຕັ້ງແຕ່ການສ້າງຕັ້ງ ແລະ ກໍພັດທະນາມະຫາວິທະຍາໄລແຫ່ງຊາດ ຕະຫຼອດໄລຍະ 30 ປີຜ່ານມາ. ມີການຈັດກິດຈະກຳວິຊາການຫຼາກຫຼາຍ, ໂດຍສະເພາະກໍແມ່ນຈັດກອງປະຊຸມສຳມະນາວິທະຍາສາດລະດັບຊາດແດ່, ລະດັບສາກົນແດ່, ແລ້ວກໍມີການຈັດເສວະນາ, ຈັດໂຕ້ວາທີ. ສຳລັບກິດຈະກຳນອກຫຼັກສູດທີ່ປິ່ນອ້ອມວິຊາການ ກໍຈະມີການຈັດການວາງສະແດງຜົນງານວິຊາການ, ງານຕະຫຼາດນັດອາຫານນານາຊາດ, ຕະຫຼາດນັດແຮງງານ, ມະຫະກຳໜັງສື ແລະ ວັດທະນະທຳນານາຊາດ, ຈັດແຂ່ງຂັນກິລາ, ແຂ່ງຂັນສິລະປະວັນນະຄະດີ, ແລ້ວກໍຈັດກິດຈະກຳກິລາມິນິມາລາທອນ. ສຳລັບແຜນການເຄື່ອນໄຫວ ແມ່ນໄດ້ກຳນົດໃຫ້ມີການເຄື່ອນໄຫວຢ່າງສະໝ່ຳສະເໝີທຸກໆເດືອນ. ຈະມີການຈັດແຈກຢາຍຢູ່ແຕ່ລະພາກສ່ວນ, ແຕ່ລະຄະນະວິຊາ, ແຕ່ລະສະຖາບັນ. ສ່ວນພິທີໃຫຍ່ຈະຈັດຢ່າງເປັນທາງການໃນການສະເຫຼີມສະຫຼອງແມ່ນວັນທີ 4, 5 ແລະ 6 ໃນເດືອນພະຈິກ ປີ 2026 ນີ້. ສຳລັບການເຄື່ອນໄຫວລາຍເດືອນ ຈະມີບາງກິດຈະກຳທີ່ເດັ່ນໆ ຄືໃນນີ້. ເດືອນພຶດສະພາ ຈະມີການຈັດແຂ່ງຂັນມິນິມາລາທອນ, ຖືວ່າຈະເປັນຈຸດເລີ່ມຕົ້ນຂອງການນັບຖອຍຫຼັງເພື່ອຄຳນັບຮັບຕ້ອນວັນຄົບຮອບສ້າງຕັ້ງມະຫາວິທະຍາໄລແຫ່ງຊາດ ດ້ວຍກິດຈະກຳກິລາມວນຊົນທີ່ມີຊີວິດຊີວາ, ຖືວ່າເປັນເທື່ອທຳອິດທີ່ຈະໄດ້ຈັດມິນິມາລາທອນ 30 ກິໂລແມັດ, ຖືວ່າເປັນການຈັດມິນິມາລາທອນເພື່ອການກຸສົນ, ເພື່ອເປົ້າໝາຍຜູ້ເຂົ້າຮ່ວມປະມານ 3,000 ຄົນ, ຊຶ່ງລາຍໄດ້ທັງໝົດຈະຖືກນຳໄປຊ່ວຍເຫຼືອໃນການພັດທະນາວິຊາການ ແລະ ກະທຶນນັກສຶກສາ, ທຶນການສຶກສາ. ອັນນັ້ນແມ່ນກິດຈະກຳຫຼັກໃນເດືອນພຶດສະພານີ້. ໃນເດືອນມິຖຸນາ ຈະມີການຈັດກອງປະຊຸມກ່ຽວກັບການພັດທະນາສີຂຽວ ແລະ ຮູບເງົາສັ້ນ ດົງໂດກດົງໃຈ. ໃນນັ້ນຈະມີ ໃນເດືອນມິຖຸນານີ້ ເລີ່ມດ້ວຍວັນທີ 1 ກໍຈະມີກິດຈະກຳປູກຕົ້ນໄມ້ ຄາດຄະເນວ່າຢ່າງໜ້ອຍ 300 ຕົ້ນ ທົ່ວວິທະຍາເຂດດົງໂດກນີ້. ຄວາມຈິງພວກເຮົາກໍໄດ້ເລີ່ມປູກມາແລ້ວ, ຍ້າຍຕົ້ນໄມ້ຈາກບ່ອນທີ່ແອອັດໄປໃສ່ຢາຍທຸກເສັ້ນທາງເນາະ, 200 ກວ່າຕົ້ນໄດ້ຍ້າຍມາແລ້ວ ແລ້ວກໍຈະສືບຕໍ່ປູກອີກ. ຊຶ່ງຜູ້ຈະເປັນເຈົ້າການໃນການກິດຈະກຳນີ້ກໍແມ່ນຄະນະວິຊາປ່າໄມ້ ແລະ ຄະນະວິຊາສິ່ງແວດລ້ອມ. ແລ້ວກໍຈະມີການຈັດວັນສິ່ງແວດລ້ອມໂລກ, ອັນນີ້ຄະນະວິຊາສິ່ງແວດລ້ອມ ພ້ອມທັງສູນຄວາມເປັນເລີດດ້ານຊີວະນານາພັນ ຢູ່ຄະນະວິທະຍາສາດທຳມະຊາດເນາະ ເປັນເຈົ້າພາບຈັດກອງປະຊຸມ. ໃນລະຫວ່າງວັນທີ 17 ຫາວັນທີ 20 ນີ້ ຈະມີການຈັດງານຮູບເງົາສັ້ນ ໃນຫົວຂໍ້ ດົງໂດກດົງໃຈ ເພື່ອລະນຶກເຖິງຄວາມຊົງຈຳໃນວິທະຍາເຂດດົງໂດກ ທີ່ເປັນສູນລວມຈິດໃຈຂອງມະຫາວິທະຍາໄລຂອງພວກເຮົາ, ເຊິ່ງຈະມີຄະນະສະຖາປັດຕະຍະກຳສາດ, ຄະນະອັກສອນສາດ, ຄະນະວິທະຍາສາດສັງຄົມ ຮ່ວມກັນຈັດ ແລ້ວກໍຈະມີຜູ້ສ້າງຮູບເງົາໜຸ່ມ ທີ່ເປັນນັກສຶກສາຈາກຫຼາຍມະຫາວິທະຍາໄລໃນປະເທດລຸ່ມແມ່ນ້ຳຂອງມາຮ່ວມນຳ. ພ້ອມດຽວກັນນີ້ກໍຈະມີການຈັດກິດຈະກຳລາຕີສະໂມສອນດົງໂດກດົງໃຈໄຊໃຫຍ່ 30 ປີ ຖືວ່າຕິດພັນກັບການສະເຫຼີມສະຫຼອງວັນສ້າງຕັ້ງຄະນະວິທະຍາສາດສັງຄົມຄົບຮອບ 26 ປີ. ໃນເດືອນກໍລະກົດ ຈະມີ 30 ໂຄງການລິເລີ່ມຂອງຊາວໜຸ່ມທີ່ມີຊື່ວ່າ ເຄືອຂ່າຍຊາວໜຸ່ມສາມັກຄີເພື່ອຊຸມຊົນ ຫຼືວ່າ UCAN. ອັນນີ້ແມ່ນການຈັດກິດຈະກຳຮ່ວມກັບເຄືອຂ່າຍຊາວໜຸ່ມສາມັກຄີເພື່ອຊຸມຊົນ. ຖືວ່າຈະມີການເຂົ້າຮ່ວມຂອງທຸກໆພາກວິຊາ, ທຸກຄະນະວິຊາ ແລະກະສູນເນາະ ພ້ອມກັນຈັດດຳເນີນໂຄງການຄ້າຍຊາວໜຸ່ມ 30 ໂຄງການ. ຈະແມ່ນກິດຈະກຳທາງສັງຄົມ, ໃນນັ້ນຈະມີການນຳເອົາຊາວໜຸ່ມຈາກທ້ອງຖິ່ນຕ່າງໆໃນທົ່ວປະເທດເຂົ້າຮ່ວມນຳ. ກິດຈະກຳກໍຈະແມ່ນກ່ຽວກັບໂຄງການສ້າງຄວາມສາມາດໃຫ້ຊຸມຊົນ, ໂຄງການປັບປຸງໂຮງຮຽນ, ໂຄງການສົ່ງເສີມສຸຂະພາບ, ໂຄງການລະດົມການບໍລິຈາກເລືອດ, ໂຄງການນະວັດຕະກຳສີຂຽວ ແລະ ວິສາຫະກິດສັງຄົມ, ໂຄງການສົ່ງເສີມຜູ້ປະກອບການດິຈິຕອນ, ໂຄງການອະນຸຮັກວັດທະນະທຳ ແລະ ອື່ນໆອີກຫຼາຍໆຢ່າງ. ເດືອນສິງຫາ ຈັດກິດຈະກຳຕະຫຼາດນັດແຮງງານ ແລ້ວກໍເປີດຊົມວິທະຍາເຂດ ຄຽງຄູ່ກັບການຈັດສອບເສັງເຂົ້າມະຫາວິທະຍາໄລ. ໃນເດືອນນີ້ພວກເຮົາຈະໄດ້ເປີດໃຫ້ສາທາລະນະຊົນເຂົ້າຊົມວິທະຍາເຂດຂອງພວກເຮົາ, ໂດຍສະເພາະແມ່ນນັກສຶກສາ ແລະ ກໍຄອບຄົວທີ່ມີລູກຫຼານຈະເຂົ້າຮຽນ ເພື່ອສ້າງຄວາມສົນໃຈສະໝັກເຂົ້າຮຽນເນາະ. ຈະມີການເປີດຫ້ອງທົດລອງ, ຫ້ອງສະໝຸດ, ສູນນະວັດຕະກຳ ກຽມຕ້ອນຮັບການຢ້ຽມຊົມ. ພ້ອມດຽວກັນນັ້ນກໍຈະໄດ້ເປັນເຈົ້າພາບຈັດງານວາງສະແດງກ່ຽວກັບວຽກເຮັດງານທຳ, ຖືວ່າຈັດລະດັບໃຫຍ່ ເພື່ອຮອງຮັບຜູ້ຈະເສັງຈົບ, ຜູ້ຈະຮຽນຈົບ ແລະ ຜູ້ກຽມຈະເຂົ້າຮຽນ ເພື່ອດຶງດູດນັກສຶກສາເຂົ້າຮຽນມະຫາວິທະຍາໄລ. ໃນນີ້ກໍຈະມີບັນດາບໍລິສັດຊັ້ນນຳຈາກຫຼາຍໆແຫ່ງໃນລາວ ແລະ ກໍອາຊຽນເຂົ້າຮ່ວມນຳ. ສຳລັບຄະນະກະເສດສາດ ຈະໄດ້ວາງສະແດງກະສິກຳອັດສະລິຍະ. ສ່ວນຄະນະວິສະວະກຳສາດ ເພິ່ນກໍຈະຈັດເຊີນຊວນສາທາລະນະຊົນເຂົ້າຊົມວັນເປີດຫ້ອງທົດລອງເນາະ, ເຊິ່ງເປັນຫ້ອງທົດລອງທີ່ທັນສະໄໝ. ໃນເດືອນກັນຍາ ກໍຈະມີການຈັດບຸນວັດທະນະທຳ ແລະ ການແຂ່ງຂັນກິລາ. ພວກເຮົາຈະຈັດງານວາງສະແດງມໍລະດົກທາງວັດທະນະທຳເນາະ, ຮວມມີການວາງສະແດງເຄື່ອງຫັດຖະກຳ, ເຄື່ອງດົນຕີ, ການຟ້ອນ, ວັນນະຄະດີ ແລ້ວກໍມີປະຫວັດສາດການສຶກສາກ່ຽວກັບຫຼາຍໆເຜົ່າໃນລາວ, ເຊິ່ງເປັນເຈົ້າການໂດຍຄະນະວິຊາສັງຄົມ, ຄະນະສຶກສາສາດ ແລະ ກໍຄະນະອັກສອນສາດ. ພວກເຮົາຍັງມີແຜນຈະຈັດກິດຈະກຳແຂ່ງຂັນກິລາລະຫວ່າງຄະນະວິຊາ ແລ້ວກໍແຂ່ງຂັນສິລະປະການສະແດງພື້ນເມືອງ, ແຂ່ງຂັນກິລາບັນເຕະເປຕັງ, ກິລາແລ່ນ, ຄຽງຄູ່ກັບການສະແດງດົນຕີ ແລ້ວກໍການຟ້ອນລຳແບບລາວແບບຄລາສສິກ. ເດືອນຕຸລາ ກໍຈະມີການຈັດສະເຫຼີມສະຫຼອງວັນຄູແຫ່ງຊາດ, ຈັດເວທີຕົວເມືອງແຫ່ງຊາດ ແລ້ວກໍວາງສະແດງວິທະຍາສາດ ແລະ ນະວັດຕະກຳ. ໂດຍສະເພາະວັນທີ 5 ຕຸລາ ເພິ່ນໄດ້ວາງແຜນຈະຈັດເວທີຕົວເມືອງແຫ່ງຊາດຄັ້ງທີ 4 ຢູ່ວິທະຍາເຂດດົງໂດກນີ້, ເຊິ່ງແມ່ນຄະນະສະຖາປັດຕະຍະກຳສາດເປັນເຈົ້າການໃນການຈັດ ແລະ ວັນທີ 7 ຕຸລາ ກໍຖືວ່າຈະມີການຈັດພິທີສະເຫຼີມສະຫຼອງວັນຄູແຫ່ງຊາດ ເພື່ອເປັນກຽດໃຫ້ແກ່ຄູສອນທັງໝົດທີ່ມີຜົນງານຕະຫຼອດໄລຍະ 30 ປີຜ່ານມາ, ພ້ອມທັງເປັນການຊົມເຊີຍຜູ້ສຳເລັດການສຶກສາ. ວັນທີ 12 ຕຸລາ ເຊິ່ງເປັນວັນປະຫວັດສາດ ແລະ ກໍມີຄວາມໝາຍທາງດ້ານວິທະຍາສາດ ເອີ້ນວ່າວັນວິທະຍາສາດແຫ່ງຊາດ, ກໍຈະໄດ້ມີການຈັດງານວາງສະແດງວິທະຍາສາດ ແລະ ນະວັດຕະກຳ, ພ້ອມທັງຈັດກິດຈະກຳເສວະນາໂຕ້ວາທີເນາະ, ເຊິ່ງເປັນເຈົ້າພາບໂດຍຫ້ອງການວິຊາການ ແລະ ຄຸ້ມຄອງນັກສຶກສາ, ຄະນະວິທະຍາສາດທຳມະຊາດ, ຄະນະວິສະວະກຳສາດ ແລະ ຄະນະອື່ນໆ ແລະ ເດືອນສຸດທ້າຍ ເດືອນພະຈິກ 2026 ກໍຈະມີການຈັດພິທີສະເຫຼີມສະຫຼອງວັນສ້າງຕັ້ງມະຫາວິທະຍາໄລແຫ່ງຊາດຄົບຮອບ 30 ປີຢ່າງເປັນທາງການ, ພ້ອມກັບກອງປະຊຸມວິຊາລະດັບຊາດ ແລະ ສາກົນ ກ່ຽວກັບວິທະຍາສາດ ແລະ ນະວັດຕະກຳເພື່ອການພັດທະນາແບບຍືນຍົງ. ຈະເລີ່ມຈາກວັນທີ 4 ເນາະ, ເລີ່ມຕົ້ນງານວາງສະແດງຜົນງານ 30 ປີຂອງການພັດທະນາມະຫາວິທະຍາໄລແຫ່ງຊາດ. ມາໃນວັນທີ 5 ພະຈິກ ແມ່ນມື້ຈະຈັດພິທີປະກາດຢ່າງເປັນທາງການ. ພິທີເປີດຈະມີແຂກ VIP ເຂົ້າຮ່ວມບໍ່ຕ່ຳກວ່າ 500 ທ່ານ. ຈະມີການມອບລາງວັນໃຫ້ແກ່ອະດີດນັກສຶກສາດີເດັ່ນ, ຜູ້ທີ່ມີຜົນງານດີເດັ່ນ, ແລ້ວກໍມີການເປີດຕົວປຶ້ມລະນຶກ 30 ປີຂອງມະຫາວິທະຍາໄລແຫ່ງຊາດ, ແລ້ວກໍຕາມດ້ວຍບົດປາໄສຢ່າງເປັນທາງການ ກ່ຽວກັບເສັ້ນທາງການພັດທະນາມະຫາວິທະຍາໄລແຫ່ງຊາດ 2027 ຫາ 2036. ໃນຕອນແລງວັນດຽວກັນນັ້ນ ກໍຈະມີງານລ້ຽງອາຫານຄ່ຳ ແລະ ການສະແດງບິນໂດຣນ ສ້າງສີສັນໃນທ້ອງຟ້າທົ່ວວິທະຍາເຂດດົງໂດກໃຫ້ສະຫວ່າງໄສວ. ແລະ ວັນທີ 6 ກໍຈະມີການຈັດເວທີວິທະຍາສາດ ເປັນກອງປະຊຸມສາກົນກ່ຽວກັບວິທະຍາສາດ ແລະ ນະວັດຕະກຳເພື່ອການພັດທະນາແບບຍືນຍົງ, ໂດຍຈະເຊີນເອົານັກຄົ້ນຄວ້າທັງພາຍໃນ ແລະ ຕ່າງປະເທດໃນພາກພື້ນ ແລະ ສາກົນເຂົ້າຮ່ວມ. ນອກເໜືອຈາກກິດຈະກຳທີ່ໄດ້ກ່າວມານີ້, ກໍຍັງມີກິດຈະກຳອື່ນໆຈຳນວນໜຶ່ງ ທີ່ຈະເຮັດໃຫ້ວັນຄົບຮອບ 30 ປີຂອງມະຫາວິທະຍາໄລແຫ່ງຊາດ ເປັນວາລະພິເສດທີ່ເປັນທີ່ຈົດຈຳຂອງຜູ້ທີ່ເຂົ້າຮ່ວມ. ບົດຮຽນຂອງສາມສີ່ຄະນະວິຊາ, ຂອງສອງສາມຄະນະວິຊາ ແລະ ສະຖາບັນໃນປີນີ້ ໃນການຈັດສະເຫຼີມສະຫຼອງວັນຄົບຮອບການສ້າງຕັ້ງຂອງພາກສ່ວນຕົນ ກໍເຫັນວ່າມີຜົນສຳເລັດດີ, ເຊັ່ນວ່າການສະເຫຼີມສະຫຼອງຂອງຄະນະກະເສດສາດຄົບຮອບ 50 ປີ, ຄະນະນິຕິສາດ ລັດຖະສາດຄົບຮອບ 40 ປີ, ຄະນະວິທະຍາສາດສິ່ງແວດລ້ອມ ສະເຫຼີມສະຫຼອງວັນຄົບຮອບ 20 ປີຂອງຫຼັກສູດສິ່ງແວດລ້ອມ, ວິທະຍາສາດສິ່ງແວດລ້ອມ. ແລະ ມື້ວານນີ້ ສະຖາບັນພັດທະນາຊັບພະຍາກອນມະນຸດລາວຍີ່ປຸ່ນ ກໍໄດ້ຈັດສະເຫຼີມສະຫຼອງຄົບຮອບ 25 ປີ. ຖືວ່າກິດຈະກຳເຫຼົ່ານັ້ນລ້ວນແຕ່ເຕັມໄປດ້ວຍຄວາມພາກພູມໃຈໃນການສະເຫຼີມສະຫຼອງຜົນສຳເລັດ, ພ້ອມທັງເປັນການທົບທວນບົດຮຽນໃນອະດີດ ແລະ ເຊື່ອວ່າຍັງຈະມີການສະເຫຼີມສະຫຼອງທີ່ຄ້າຍຄືກັນນີ້ສຳລັບຄະນະວິຊາອື່ນໆ. ໃນໂອກາດດັ່ງກ່າວນີ້, ຄຽງຄູ່ກັນກັບກິດຈະກຳພົບປະແລກປ່ຽນອະດີດນັກສຶກສາ ຫຼືວ່າສິດເກົ່າ ແລະ ພະນັກງານທັງໃນອະດີດ ແລະ ປັດຈຸບັນ, ບັນດາຄູ່ຮ່ວມງານໃນພາກອຸດສາຫະກຳກໍສາມາດແລກປ່ຽນປະສົບການ ແລະ ກໍຮ່ວມກັນລະດົມທຶນເພື່ອການພັດທະນາຄະນະວິຊາ ກໍຄືສະຖາບັນທີ່ຕິດພັນກ່ຽວຂ້ອງກັນ. ການສະເຫຼີມສະຫຼອງວັນຄົບຮອບ 30 ປີຂອງມະຫາວິທະຍາໄລແຫ່ງຊາດ ແມ່ນເວລາທີ່ບໍ່ພຽງແຕ່ເພື່ອທົບທວນຜົນງານ, ທົບທວນຜົນສຳເລັດ, ແຕ່ຍັງເປັນເວລາແຫ່ງການເຕົ້າໂຮມຄວາມສາມັກຄີ, ເຕົ້າໂຮມກຳລັງແຮງສັງລວມ ແລະ ການມີສ່ວນຮ່ວມໃນການພັດທະນາສະຖາບັນການສຶກສາເວົ້າລວມ, ເວົ້າສະເພາະກໍແມ່ນພັດທະນາມະຫາວິທະຍາໄລແຫ່ງຊາດ. ສື່ສັງຄົມອອນລາຍ, ເວັບໄຊ ກໍກຳລັງຈະໄດ້ຮັບການພັດທະນາປັບປຸງໃຫ້ເປັນເວທີທີ່ບັນດາທ່ານຄູອາຈານ, ພະນັກງານ, ນັກສຶກສາ, ສິດເກົ່າ ຕະຫຼອດຮອດຄູ່ຮ່ວມຍຸດທະສາດ ສາມາດປະກອບຄຳຄິດຄຳເຫັນ ແລະ ຄຳອວຍພອນຂອງເຂົາເຈົ້າໃນໂອກາດວັນຄົບຮອບ 30 ປີຂອງມະຫາວິທະຍາໄລແຫ່ງຊາດ. ທັງໝົດທີ່ກ່າວມານັ້ນ ຖືວ່າແມ່ນການປ່າວປະກາດວ່າມະຫາວິທະຍາໄລແຫ່ງຊາດພວກເຮົາມີຄວາມພ້ອມສຳລັບບາດກ້າວໃໝ່ ໃນຖານະເປັນມະຫາວິທະຍາໄລແຫ່ງຊາດ, ເປັນມະຫາວິທະຍາໄລແຫ່ງການສິດສອນທີ່ມີຄຸນນະພາບ, ຂັບເຄື່ອນດ້ວຍການຄົ້ນຄວ້າ ແລະ ນະວັດຕະກຳ, ນຳໜ້າດ້ານຜູ້ປະກອບການ ແລະ ມີບົດບາດໃນເວທີພາກພື້ນ ແລະ ສາກົນ. ເນື່ອງໃນໂອກາດນີ້, ຂ້າພະເຈົ້າຂໍເຊີນຊວນບັນດາທ່ານສະຫຼະເວລາເຂົ້າຮ່ວມ, ມີສ່ວນຮ່ວມໃນກິດຈະກຳຕ່າງໆທີ່ຈະຈັດຂຶ້ນ ແລະ ກໍຂໍເຊີນຊວນບັນດາທ່ານທີ່ເປັນສິດເກົ່າຂອງມະຫາວິທະຍາໄລແຫ່ງຊາດ ມາຮ່ວມພົບປະແລກປ່ຽນກັບນັກສຶກສາ ແລະ ຄູອາຈານຂອງພວກທ່ານ ເພື່ອແບ່ງປັນຄວາມຊົງຈຳ, ແບ່ງປັນຄວາມພາກພູມໃຈ, ຄວາມຮູ້ສຶກຕໍ່ກັບມະຫາວິທະຍາໄລຂອງພວກເຮົາ ແລະ ຊ່ວຍກັນປະກອບສ່ວນໃນພາລະກິດພັດທະນາມະຫາວິທະຍາໄລແຫ່ງຊາດໄປສູ່ອະນາຄົດທີ່ດີກວ່າເກົ່າ. ຄືດັ່ງຄຳຂວັນທີ່ວ່າ ມຸ່ງໝັ້ນສ້າງນັກວິຊາການ, ສືບສານວັດທະນະທຳນຳໜ້າດ້ານວິທະຍາສາດ, ສ້າງບາດກ້າວໃໝ່ສູ່ສາກົນ. ສຸດທ້າຍນີ້, ຂໍອວຍພອນໃຫ້ບັນດາທ່ານແຂກທີ່ມີກຽດທຸກທ່ານທີ່ເຂົ້າຮ່ວມພິທີນີ້ ແລະ ຜູ້ຮັບຊົມການຖະແຫຼງຂ່າວຄັ້ງນີ້ ຈົ່ງມີສຸຂະພາບແຂງແຮງ, ມີພະລານາໄມທີ່ສົມບູນ, ມີຜົນສຳເລັດໃນໜ້າທີ່ການງານ, ມີຄວາມສຸກໃນຊີວິດ. ຂໍຂອບໃຈ.